ໄປແລ້ວກໍຝັງ ອັນນີ້ມັນ 2 ແມັດເນາະ. ໂດຍ ປ້າ 2 ແມັດ ບັດນີ້ຕົວນັ້ນມັນມີຕັ້ງແຕ່ແມັດ 20 ໜຶ່ງເນາະ. ເສົານີ້ແມັດ 20. ໂດຍ. ເສົາອັນວ່າສັ່ງມາໃໝ່ບັດ 2 ແມັດບັດນີ້ 2 ແມັດ. ອາກຸຍ ຂຸດລົງໄປ 80. ເພາະວ່າ ພໍ່ແມ່ຂ້ອຍ ອັນນີ້ແຫຼະ ລຸ້ນເຂົາແມ່ນ້ອງເປເປັນຄົນເຮັດເນາະ. ໂດຍ. ແມ່ນ້ອງເປກໍຈຳບໍ່ໄດ້ ເປັນ 2 ແມັດ ຫຼື 2 ແມັດ 50 ພຸ້ນເດ້ ເພິ່ນເວົ້ານະ. ໂອ້ ແມັດ 50. 2 ແມັດ 50 ແຮ່ງເຕັກແລ້ວ ແມັດ 50 ຫັ້ນນະ. ໂດຍ ແມັດ 50 ເນາະ ເພື່ອເພິ່ນຝັງລົງເນາະ. ເອີ ທາງເບີເດ້. ບໍ່ ໜຶ່ງມາ ຄັນເຮົາສັ່ງແມັດ 50 ມັນກໍຊິໄດ້ລາຄາຖືກກວ່ານີ້ອີກໄດ໋ເຮີ້ຍ ເສົານະ. ສ່ຳກັນ. ສ່ຳກັນບໍ່? ຄ່າດຽວກັນເບິດ. ເອີ ເພາະໜ້າມັນອັນດຽວກັນ. ເອົາຕົວຍາວແລ້ວມັນຈັ່ງໄດ້ ເອີ ໄດ້ແພງ. ໂຍ ຜູ້ເຮັດນັ້ນແຫຼະມັນຊິລີ້ນຫ້ອຍ. ເອົາ ຄືວ່າມັນ 80 ເຊັນ ແຖວນີ້ 80 ເຊັນເບິດ. ມັນສູງຕ່ຳມາຈັກ. ບໍ່. ເອົາ ມັນຕົງກາງມັນເຕີຍເດ້. ເອີ ມັນໄລ່ເລ່ຍໜ້ອຍໜຶ່ງໄດ້ໂລດ. ມັນເຕີຍເດ້. ເອີ ເພື່ອຄົນ ທາງຍັງບໍ່ໄດ້ຢູ່ ມັນໜ້ອຍໜຶ່ງໄດ້ຢູ່. ນັ້ນຜູ້ໃດກໍຢູ່ຕົວນັ້ນແຫຼະ ຫຼັງມັນເນາະ ໜ້າເສົານີ້. ເຫັນວ່າຍັງ ຫົວມັນ. ເອີ ຫົວມັນ. ຫົວເສົາ. ໂດຍ. ເວລາເອົາຄານມັນນີ້ ຕົວນັ້ນແຫຼະເປັນແບບ ມັນເຮົາເອົາຕໍ່ ເອົາຕົວນັ້ນມາຕັ້ງກໍພໍດີວ່າແນວໃດ. ໂດຍ ໄດ້ຢູ່ເນາະ. ເອົ້າ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເດີພໍ່ນ້ອງຕາຍເດີ. ຫົວກໍບໍ່ຢາກຖະໜັດປານໃດ ເຈັບ ສົບແຕກ. ໂດຍ. ສົບແຕກ. ໂດຍ. ແຕກໃນດຽວນີ້ນະ. ບັດມື້ມາເຮັດວຽກກາງອັນແດດບັດບໍ່ລົມມື້ນີ້ເນາະ. ແມ່ນ. ອໍ ຮ້ອນມື້ນີ້. ບັດມື້ໃດເຮັດຢູ່ຮົ່ມພັດລົມໜາວ ຈົນຢາກຫາແລ່ນພິງແດດ. ຄົນບຸນເນາະ ບຸນຫຼາຍ. ຈັ່ງຊີ້ແຫຼະ ຄົນບຸນຫຼາຍຕິ. ຄົນບຸນຫຼາຍ. ເອົ້າ ພີ່ນ້ອງເອີຍ ມື້ນີ້ກໍຍັງບໍ່ໄດ້ອອກໄປທາງໃດເລີຍ ພີ່ນ້ອງເອີຍ ເພາະວ່າທາງແມ່ນ້ອງນີນີ້ເພິ່ນ ເພິ່ນກໍຢາກໃຫ້ ເຮັດກຳແພງເຮືອນ ວ່າຊັ້ນວ່າ ສັ່ງເສົາມາ. ອາບນ້ຳອາບໃນນີ້ຫັ້ນແຫຼະ. ໂດຍ. ໄລ່ເບິ່ງຕັ້ງແຕ່ປີໃໝ່ນີ້ມາ ຈະໄດ້ອາບມານີ້ ມັນໄຄແດ່. ບໍ່ໄດ້ອາບຫຼາຍ. ໂອ້ຍ ເຈົ້າກໍຫຼາຍ. ໜາວ ມັນໜາວເດ້. ເຢັນແຮງ. ໂດຍ ຂຸດລົງຈັກເຊັນບ່າວນີ້ນະ? 80. 80. ຂຸດລົງ 80 ເຊັນ. 80. ໂດຍ. ເຈົ້າໄປສັ່ງເສົາກໍສັ່ງໂພດສັ່ງໂພດອກເຮີ້ຍ ສັ່ງມາອັນວ່າທໍລະມານເພິ່ນອີ່ຫຼີລໍ. ເຮົາກໍບໍ່ຮູ້ເນາະ ເຮົາກໍໄປສັ່ງກັບເຈົ້າສອງຄົນແລ້ວ. ປີໃໝ່ພຸ້ນນະ. ເອີ ປີໃໝ່ແລ້ວເພິ່ນຕ້ອນຮັບເດ້. ໂອ້ ໃຫ້ອອກກຳລັງກາຍແດ່. ແມ່ນ. ອອກກຳລັງກາຍຫຼາຍໆແດ່. ເອີ. ອ້າວ ຂຸດລົງ 80 ເຊັນວ່າຊັ້ນວ່າ. ເບິ່ງໜ້ອຍກວ່າ ມືນະ. ປົກກະຕິເຂົາເອົາແຄ່ 20 ເຊັນ ຂຸດລົງໄປແລ້ວກໍຝັງ. ອັນນີ້ມັນ 2 ແມັດເນາະ. ໂດຍ. ປ້າ 2 ແມັດ ບັດນີ້ຕົວນັ້ນມັນມີຕັ້ງແຕ່ແມັດ 20 ໜຶ່ງເນາະ. ເສົານີ້ແມັດ 20. ໂດຍ. ເສົາອັນວ່າສັ່ງມາໃໝ່ບັດ 2 ແມັດບັດນີ້ 2 ແມັດ. ອາກຸຍ ຂຸດລົງໄປ 80. ເພາະວ່າ ພໍ່ແມ່ຂ້ອຍ ອັນນີ້ແຫຼະ ລຸ້ນເຂົາແມ່ນ້ອງເປເປັນຄົນເຮັດເນາະ. ໂດຍ. ແມ່ນ້ອງເປກໍຈຳບໍ່ໄດ້ ເປັນ 2 ແມັດ ຫຼື 2 ແມັດ 50 ພຸ້ນເດ້ ເພິ່ນເວົ້ານະ. ໂອ້ ແມັດ 50. 2 ແມັດ 50 ແຮ່ງເຕັກແລ້ວ. ແມັດ 50 ຫັ້ນນະ. ໂດຍ ແມັດ 50 ເນາະ ເພື່ອເພິ່ນຝັງລົງເນາະ. ເອີ ທາງເບີເດ້. ບໍ່ ໜຶ່ງມາ ຄັນເຮົາສັ່ງແມັດ 50 ມັນກໍຊິໄດ້ລາຄາຖືກກວ່ານີ້ອີກໄດ໋ເຮີ້ຍ ເສົານະ. ສ່ຳກັນ. ສ່ຳກັນບໍ່? ຄ່າດຽວກັນເບິດ. ເອີ ເພາະໜ້າມັນອັນດຽວກັນ. ເອົາຕົວຍາວແລ້ວມັນຈັ່ງໄດ້ ເອີ ໄດ້ແພງ. ໂຍ ຜູ້ເຮັດນັ້ນແຫຼະມັນຊິລີ້ນຫ້ອຍ. ເອົາ ຄືວ່າມັນ ເຂົາຄືໜ້າດິນສ່ຳກັນນີ້ ຂຸດບໍ່ແລ້ວນີ້. ໜ້າດິນນີ້ມັນຄ່ອຍລົງ. ເອີ ເທົ່ານັ້ນນະ ມັນກໍບໍ່ໄດ້ຫຼາຍສ່ຳນີ້. ໂດຍ ໂດຍ. ມັນກໍຕົກຢູ່ 60. 50 60 ພຸ້ນແຫຼະເພິ່ນເນາະ. 60 ແຫຼະ. ໂດຍ. ໄດ້ຮັບຕາມ ມັນຊິບໍ່ແໜ້ນບໍ່ໂທບໍ່ອັນນີ້ບໍ່? ມັນກະຄືກັນກັບຫົວເຮົານີ້ແຫຼະເນາະ. ໂດຍ. ເຮົາພັງຫຼັກເລິກມັນກະແໜ້ນຫົວ. ໂດຍ. ຄັນລົດໄຖລົດຫຍັງແລ່ນຕຳນີ້ຊື່ນີ້ບໍ່ຊະບໍ່ຕິງອັນນີ້ນະ. ໂອ້ ກະດອນຄືນເລີຍລົດ. ຫຍັງກໍໄດ້ນະ ແຕ່ຢ່າໃຫ້ແບ້ເຂົ້າມານະ ຖ້າປູກຫຍັງນະ. ໂອ້ ແບ້ເຂົ້າມາຮຽບຮ້ອຍ. ເຂົ້າບໍ່ໄດ້. ເຂົ້າມາໄດ້ເນາະ ຕົງທາງມັນແລ້ວກໍ ເຂົ້າມາກໍພໍໄດ້ຫຼັກກິນແດ່. ຢາກໄປກິນນະ ອັນນີ້ກໍໄດ້ເນາະ. ກິນແລ້ວຂ້ອຍ ໄປຊື້ມາໃຫ້ກິນ ເຫັນວ່າກິນຫຼາຍ ໂອ້ ພຸກເດ້. ກິນແລ້ວ ໝູ່ນັ້ນມັນເຂົ້າມາກິນຂອງເຮົາເນາະ ເຄື່ອງປູກເຄື່ອງຝັງເຮົາ. ໂດຍ. ມ້ຽນມັນໂລດຕິບໍ່? ເອີ ເວົ້າ ເຮົາເວົ້າເພື່ອແມ່ນວ່າໃສ່ແບບໃຫ້ບ້ານເມືອງຮັກສົມຮັກສາແດ່ເນາະ. ໂດຍ. ໄມ້ນີ້ກະຫຼອກຂອກຕາເບິດແຫຼະ. ໂອ້ຍ ຈັກຊິໃຫ້ໃຜໄດ້ແກ່ໄປ ຈັກຊິໄປທານໃຫ້ໃຜບຸນີ້. ຫົວນີ້ມັນຊິ ອັນນີ້ເໝາະຂຶ້ນໄດ້ບໍ່ຈັກ. ແມ່ນບໍ່? ກຳລັງເຮັດເຊັ່ນນັ້ນນີ້ ເຂົາມາປວກບໍ່ກິນ. ມັນບໍ່ໄດ້ຍາກໄດ້ບໍ່ຊະ. ເອົາມ້າງກະ ເອົາແລ້ວມ້າງ. ໄດ້ແກ່ໄປໃສ? ລົງພຸ້ນແລ້ວພຸ້ນ. ລົງນາພຸ້ນ. ບໍ່ໄດ້ ປວກຕົວນັ້ນມາກິນກັບພຸ້ນແລ້ວ ປະມັນເລີນນາພຸ້ນແລ້ວ. ຮັດຕູບຢູ່ນາບໍ່? ເຮັດຫຍັງກໍເຮັດ ມີເຂົ້າມີນ້ຳເນາະ. ແມ່ນ ໄປປະໄວ້ມັນກໍຊິດອກຄືເກົ່າອີກແລ້ວ ຄັນບໍ່ໄປປຸກຖຽງໄວ້. ໂດຍ ປຸກອັນເຮັດແບບກະເທີບແບບຫ້ອຍເຂົ້າໄວ້ນະ. ແມ່ນ ພໍໄດ້ເຫັນວ່າ ເຮັດຫຍັງໃຫ້ຄົນຢູ່ກໍໄດ້ ໃຫ້ລູກໃຫ້ເມຍໄປຊົນແດ່ເຈົ້າກໍໄດ້ວ່າເນາະ. ໂດຍ ໄປກ່ຽວເຂົ້າກິນນ້ຳ ອັນນີ້ຂ້ອຍໄປໂລດເຫັນກ້າງໂກງກໍແຖວນານະ ຫຍ້າຫຍຸ້ມ ວ້າ ໂດຍ ຂ້ອຍວ່າຊິໃຫ້ອັນວ່າແມ່ນ້ອງນີນີ້ແປງໃໝ່ຢູ່ ຄັນຫາເງິນໄດ້ ຊິແປງເອົາຄັນໜຶ່ງ ຄັນແຖນາ ຄັນແລ່ນເອົາມັນ ອັນໃຫ້ມັນຈັກ 3 ແມັດນີ້ວ່າ ຄືວ່າພະໂລດິນແຫ້ງກໍຄັກຢູ່ ພວກເຮົາອັນເຊິງນະ ວ່າຊິອັນວ່າເຮັດຄັນແຖນາກວ້າງ 3 ແມັດ ແລ້ວກໍຊິປູກໝາກພ້າວ ໝາກມ່ວງ ໝາກມຽງໃສ່ ໄປໃຫ້ໄດ້ຢູ່ນຳປ່າມັນຫຍ້າຫຍຸ້ມມິມຢູ່ ຮະ ຄັກຢູ່ ປູກໝາກມ່ວງໝາກຫຍັງ ໂດຍ ກ້ວຍ ກ້ວຍເດ້ຕູ້ເນາະ ຕູ້ເນາະ ໂດຍ ຖ້າມັນກວ້າງກໍປູກກ້ວຍ ມັນໄດ້ກິນໄວ ແຕ່ວ່າເອົາຄັນນາຈັກ 3 ແມັດນີ້ ເຮົາປູກຫຍັງກໍໄດ້ ຄັນນາ 3 ແມັດນີ້ ຄວາມກວ້າງຄວາມໃຫຍ່ມັນນະ ຊ່ວງນີ້ຜູ້ສາວງາມເດ້ ຊ່ວງນີ້ ເປັນໄງ ລ້ຽງກ້ວຍນະ ມັນແບບເພິ່ນທາຜິວທາຫຍັງ ໂອ້ຍ ອັນເວົ້າເລື່ອງ ເອົາຍາມ ບໍ່ ຍາມໜາວຜູ້ສາວງາມ ຂ້ອຍ ເຮົາຜູ້ໜຶ່ງ ເຮົາວ່າຍາມຮ້ອນນະງາມ ໄດ້ຍາມໜາວໄດ້ ແຕ່ງຫຍັງກໍບໍ່ເຂົ້າໜ້າ ໃຫ້ເບິ່ງ ງາມຍາມໜາວ ນີ້ນະ ໂອ້ ໂດຍ ຄົນຂີ້ຮ້າຍງາມຍາມໜາວເນາະ ເພິ່ນວ່າຜູ້ຊາຍງາມຍາມໜາວ ໂດຍ ງາມຍາມຮ້ອນ ໂອ້ ໂດຍ ໂດຍ ບໍ່ ຜູ້ສາວຕ້ອງຍາມໜາວ ຂ້ອຍເຫັນ ໂອ້ຍ ຂາວດຸຕອນ ຍາມຮ້ອນ ຍາມຮ້ອນເຂົາໃສ່ແບບ ໂດຍ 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 ຖ້າຫຍັງເນາະ ໃສ່ສັ້ນໃສ່ຫຍັງເນາະຕູ້ເນາະ ໃສ່ເຂີນໆ ເຂີນໆ ກໍພໍເບິ່ງ ມັນນັ້ນ ເອົາເນາະພີ່ນ້ອງ ແບບວ່າຄົນລະແບບເນາະ ໃສ່ມັນ ໂດຍ ຈັກເສື້ອສອງຊັ້ນສາມຊັ້ນບັດນີ້ ສອງສາມຊັ້ນມັນລົດແບບໜຶ່ງຫັ້ນແຫຼະ ໂດຍ ກໍເລິກອີ່ຫຼີດອກເດ້ພີ່ນ້ອງເອີຍ ລົງໄປນີ້ພຽງແອວພຸ້ນເດ້ນີ້ນະ 80 80 ເຊັນ ໄດ້ແລ້ວບາດນີ້ ໂທ້ ກິນແລ້ວເຂົ້ານະ ບໍ່ບ່າວ ກິນແລ້ວ ຮຽບຮ້ອຍແລ້ວ ກິນແລ້ວ ມີແຕ່ຄາບແລງ ດຽວແຕ່ຄາບແລງ ຄາບແລງກໍແນວກິນກໍອັນເກົ່າແດ່ ແນວກິນຄາບແລງກໍໄດ້ ອັນອ່ອມເນື້ອພີ່ນ້ອງເອີຍ ມື້ເຊົ້ານີ້ ໃຫ້ທັງເບົາລີກັບພໍ່ນ້ອງຕ່າຍເພິ່ນກິນ ອັນເກົ່າກໍແຊບເດ້ ໂດຍ ໂອ້ຍ ລົມພຸບລົມພາບເນາະ ໂດຍ ຊ່ຳນີ້ບໍ່ໄດ້ກິນຂ້ອຍດອກ ໃຄຢູ່ ຖືມາຢູ່ເພິ່ນວ່າ ໂດຍ ນາງເອົາໄປປີ້ງປາດຸກ ອັນວ່າປີ້ງປາດຸກ ປີ້ງປາດຸກໃຫ້ລູກແດ່ຫາ ໄໝ້ຊະເນາະພີ່ນ້ອງເອີຍ ໂດຍ ເອົາ ແນວໃດກໍກາບທັກທາຍສະບາຍດີພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ມື້ນີ້ຢູ່ເຮືອນ ອັນວ່ານີ້ແຫຼະ ອັນຈ້າງ ອັນວ່າເບົາລີກັບພໍ່ນ້ອງຕ່າຍ ຕ່າງຫາຕ່າງຈ້າງຫັ້ນແຫຼະພີ່ນ້ອງເອີຍ ຊ່ອຍກັນມາຂຸດ ເຊົາແດດກ່ອນບາດໜຶ່ງ ໂດຍ ມາຂຸດອັນນີ້ແຫຼະ ມາຂຸດອັນວ່າຮົ້ວເຮືອນ ແລ້ວກໍເຊັດຮົ້ວກຳແພງອ້ອມເຮືອນ ແລ້ວກໍຊິຮື້ພວກນີ້ອອກເບິດ ແລ້ວກໍລຸງສີດເອົາຕົ້ນໄມ້ພີ່ນ້ອງເນາະ ກໍໄຜ່ ກໍໄຜ່ກໍໄດ້ແລ້ວ ອັນກໍບົງຫັ້ນ ກໍໄມ້ບົງຫວານພີ່ນ້ອງເອີຍ ກໍນະ ໄດ້ແລ້ວກໍໜຶ່ງ ຄັນຮື້ອອກເບິດແລ້ວກໍຊິຕົກແຕ່ງອັນວ່າທີ່ແທ່ງທາງໃໝ່ ປູກໝາກໄມ້ໝາກຕອກນະ ພໍໄດ້ກິນນີ້ແຫຼະເນາະພີ່ນ້ອງເນາະ ໝາກມ່ວງໝາກນີ້ເລີຍແຫຼະ ໂດຍ ໄດ້ແລ້ວ ໄດ້ແລ້ວລະເນາະ ມັນຫຼຸດແຮງເຫາະ ແມ່ນ ຄັນມັນຫຼຸດແຮງບໍ່ໄດ້ ມັນຊິນີ້ ເຮົາກໍເຕາະຂຶ້ນອີກ ເອົາເກຍຂຶ້ນລົງ ໂດຍ ແດດມື້ນີ້ເພິ່ນວ່າ ແດດກໍເຊົາກິນນ້ຳກິນໃນ ຢູ່ຮົ່ມຢູ່ເງົາກ່ອນກໍໄດ້ ຂອງຫວານ ຕົ້ມຂອງຫວານມາຫັ້ນ ກິນຢູ່ບໍ່ຂອງຫວານ? ຮະ? ກິນບໍ່ຂອງຫວານ? ກິນຫວານຊົມຂອງເຢັນບໍ່? ກິນຂອງຫວານແລ້ວມາທານຂອງຂົມ ໃຊ່ນາງຕົ້ມອັນວ່າອັນຫວານ ອັນມາຊີມເບິ່ງຢູ່ລະ ແຊບຢູ່ບໍ່? ເອົາ ທຸຈ້າປ້າລຸງກ່ອນລູກລະ ມາ ໂອ້ຍ ຕົກແລ້ວນີ້ ຕົກແລ້ວນີ້ ກິນຂອງຂົມແລ້ວມາຊົມຂອງສວຍ ໃສ່ ສາທຸພີ່ນ້ອງກ່ອນລູກລະ ນີ້ເອີຍ ມາທາງນີ້ລູກ ສາທຸທາງນີ້ກ່ອນ ໂດຍ ລູກກິນແລ້ວເຂົ້ານະ? ບໍ່? ກິນເຂົ້າ ກິນແລ້ວເຂົ້າ? ຍັງບໍ່ໄດ້ກິນ ຍັງບໍ່ໄດ້ກິນ ລູກຄືບໍ່ກິນເຂົ້າລູກ? ບໍ່ໄດ້ກິນ ຕົ້ມມາມ່າກິນ ບໍ່? ໃຊ່ ເຈົ້າກິນຫຍັງຫັ້ນນະ? ໂອ້ ໃຫ້ລຸງລີກິນນຳແດ່ ກວ່າລຸງລີຢາກນຳແດ່ນະ ແບ່ງລຸງລີແດ່ ໂອ້ ລຸງລີບໍ່ກິນ ໃສ່ ຫັນມາພີ້ດູ ຫັນມາພີ້ນະ ຫັນມາໃຫ້ປ້າລຸງເນາະ ໂອ້ ບໍ່ ຍາມໜາວຄືໃສ່ເສື້ອແບບນີ້ນີ້ບໍ່ ເຊັກຊີແທ້ນີ້ ຮະ? ເອົາ ສ່ອງເບິ່ງພີ່ນ້ອງເອີຍ ໂອ້ ໂອ້ ແບ່ງປ້າລຸງກິນດີກວ່າເຮີ້ຍ ແບ່ງປ້າລຸງກິນດີກວ່າຂະໜົມນະ No. ຮະ? ບໍ່ແບ່ງປ້າລຸງບໍ່ນະ? ມາໜ້ອຍ. ໂຍ ຄັນຊິວ່າຫວານບໍ່ຊະ? ໂດຍ ຫວານເນາະ ຫວານຖົ່ວລຳພີ່ນ້ອງເອີຍ. ເພິ່ນເອົາມາແຕ່ພຸ້ນແຫຼະ ເມືອງເຊໂປນ ກິນແກ້ຮ້ອນ. ໂດຍ ຖົ່ວປີລຳປີເນາະ. ມາກິນເນາະ ວ່າຈະກິນເຢັນໆ ພົມຮ້ອນໆ ສົດນ້ຳເຢັນ ຮ້ອນຢູ່ເຢັນກໍ ຈັກວ່າແນວໃດເນາະ. ນີ້ໆນະ ແຊບຢູ່ບໍ່? ແຊບ. ຫວານໂພດບໍ່? ພໍດີ ພໍດີບໍ່? ໂດຍ. ຄັນຜູ້ໃດມັກອັນວ່ານັ້ນກໍພໍດີ. ພໍດີ. ຮະ? ເຈົ້າໃສ່ເກືອບໍ່ຊະ? ອອກເຄັມບໍ່ບ່າວ? ພໍດີເລີຍ. ພໍດີບໍ່ຕູ້ໄຕ? ພໍດີຊ່ຳນີ້. ແຊບຢູ່ບໍ່ນາງ? ຖົ່ວນີ້ມັນຖົ່ວເຂົ້າຕົ້ມອັນນີ້ນະ. ເຂົ້າຕົ້ມບໍ່ໄດ້ ບໍ່ໄດ້ເຫິງບໍ່? ປາໂທ້ ເບິດອັນຖ່ານສອງຊຸດ. ຖົ່ວແຫ້ງເນາະ. ແມ່ນ ແຊ່ໄວ້ສອງມື້ໄດ້ເດ້ນີ້ນະ. ຖົ່ວແຫ້ງມັນກໍບໍ່ຢາກອັນນັ້ນຄືວ່າຫັ້ນແຫຼະ. ຂະໜາດແຊ່ນ້ຳໄວ້ເດ້ຕູ້ເອີຍ. ຖົ່ວປີນີ້. ແມ່ນ ໝາກຖົ່ວປີ. ຖົ່ວປີຖົ່ວງັນນີ້ ເອົາໝາກຖົ່ວເຮົາ ອັນນັ້ນທຳມະດານີ້ ໂອ້ຍ ຕົ້ມເປື່ອຍໄວ້. ໂດຍ. ເອົາໝາກຖົ່ວໄຮ່ເນາະ. ບໍ່ກິນຫວານນຳແມ່ບໍ່ລູກ? ບໍ່ກິນບໍ່ນຳແມ່ນະ ຫວານນະ? ໄປຊີມໜ້ອຍ ໄປຊີມແມ່ມຸນນະ. ຊີມດູ. ໂອ້ ທ່າກິນແມ. ອະລ່ອຍບໍ່ລູກວະ? ອະລ່ອຍແຮງບໍ່? ປາເຈົ້າສຸກແລ້ວບໍ່? ປາພໍ່ປີ້ງໄວ້ໃຫ້ລູກ ປາດຸກນະ. ມັນຄືຫ່ຽວເຂົ້າ ຫ່ຽວເຂົ້າ ຄືບໍ່ມັນແທ້. ອັນໃດ ໝາກຖົ່ວນີ້ບໍ່? ບໍ່ແລ້ວ ປາແຫຼະ. ໂອ້ ໂອ້ ຍາມນີ້ນະແຊບແລ້ວເນາະ ຍາມນີ້ແຫຼະມັນແຊບ. ຄັນຝົນຕົກຟ້າແລ້ວກໍບໍ່ເປັນຕາກິນແລ້ວບັດນີ້. ທຳມະດາຢູ່ເດ້. ທຳມະດາເດ້ເນາະ ຕູ້ຕາເນາະ. ໂດຍ. ປາຂາວປາຫຍັງກໍພໍກິນເນາະ. ພໍກິນຢູ່. ຄັນວ່າຝົນຕົກຟ້າແລ້ວນັ້ນກໍ ຄັນເປັນຕາກິນນີ້ກໍປາຂາວຫັ້ນແຫຼະ. ມັນເປັນປາໃໝ່ເດ້. ປາໃໝ່ນັ້ນນະບັດນີ້ ປາມັນຊິໄຂ່ແຫຼະເນາະ. ປາມັນຖືພາ. ໂດຍ ປາຖືພາ ປາຖືພາ ຖືອັນວ່າຕັ້ງທ້ອງນະ ມັນ ແມ່ນ ມັນມານ ມັນມານແຫຼະ ມັນບໍ່ແຊບປາ ຄືກົບຄືຂຽດຄືກັນເນາະ. ເວົ້າແຕ່ນີ້ເຖາະ ກະປູຍາມນີ້ກໍເປັນຕາກິນພີ່ນ້ອງເອີຍ ກະປູນານີ້ມັນຄັກ. ຄັນຝົນຕົກຟ້າແລ້ວກໍເອົາແລ້ວບາດນີ້. ເດືອນ 3 ເດືອນ 4 ໄປແລ້ວ ແລ້ວບາດນີ້. ໂດຍ. ມັນເຖົ້າ. ປາເຈົ້າວ່າປາຫຍັງ? ສົມມຸດວ່າປາຫຍັງແຊບກວ່າໝູ່? ຄັນວ່າປາທຳມະດາເຮົານີ້ບໍ່? ຂ້ອຍວ່າ ສຳລັບຂ້ອຍ ຂ້ອຍວ່າປາຂາວ. ມາເຮັດກິນນີ້ມັນແຊບນຳຫຍັງມັນເຈົ້າວ່າ? ຮະ? ແຊບນຳອະໄລມັນ ປານີ້? ບໍ່ຈັກຄຳຕອບແລ້ວ ຂ້ອຍກໍເລີຍ ມັນຄືປາຂາວເຮົາຈີ່ຂຶ້ນມາ ແບບຈີ່ຄາຂີ້ຄາຫຍັງ ມັນກໍກິນກໍຄັກ ກໍກ້ອຍກໍຄັກແລ້ວ. ກິນແບບ ເລື່ອງປານີ້ ຄັນກິນດິບມັນແຊບ. ນ້ຳມັນແຊບ. ຮະ? ນ້ຳມັນແຊບ. ນ້ຳຫຍັງ? ນ້ຳປາ ນ້ຳຫຍັງນະ ນ້ຳຕົ້ມປາ ປູປານະ ນ້ຳມັນ. ນ້ຳຕົ້ມນະ. ເອົາ ເວລາເຮົາກິນ ເຮົາກິນນ້ຳມັນກ່ອນເນາະ ແຊບເດ້ ເຮົາຊີມເຮົາຫຍັງ ກິນຫຍັງຄືແຊບເບິດ ປາຫຍັງກໍແມ່ນແຊບ ແມ່ນນ້ຳມັນໂລດ. ຄັນປີ້ງເດ້ຊະ ເອົາ. ປີ້ງແມ່ນຫົວ. ເຈົ້າບໍ່ຊີມເດ້ ອັນຫາງຫິງມັນບໍ່ໄດ້ຊີມເດ້ ມີຫົວມັນກ່ອນ. ປານະ ຖາມມຶງ ເຮົາໄປກິນເຮືອນ ມີປາຫຍັງ ປາຫຍັງຫັ້ນນະ ປາຕອງ ປາຫຍັງ ປາອັນນ່າ ປາປີກໄກ່. ປາປີກໄກ່ນະແຊບ. ອໍ ປາປີກໄກ່. ບໍ່ຍາກອັນນະ ມີບ່ອນນີ້ດຽວນັ້ນແຫຼະ ຂ້ອຍນີ້ຮະ ຄຳສອງຄົນນະ ບາດດຽວໄດ້ຢູ່ກ່ອງໜຶ່ງ. ເວົ້າ ເອົາອີ່ຫຼີ ຂ້ອຍເຫັນແດ່ເນາະ. ໄດ້ອີ່ຫຼີຫັ້ນແຫຼະ. ປາປີກໄກ່ນະ. ແມ່ນ. ນ້ຳຂະ ນ້ຳ ມັນຢູ່ ມັນຖ້ຳເດ້. ມັນແລ່ນນຳພັງ. ເຮົາແກະ ອັນວ່າແກະແຫ່ເຂົ້າໄປແລ້ວ ກວມເລີຍ ເປີະພັງ ລູບກໍພັງ ແລ້ວມັນຢູ່ ມັນຖ້ຳເຮົາໄວ້ເດ້. ເຮົາລັດຄົນລະຂ້າງເດ້ ມັນ ລັດຈັບຄົນລະຂ້າງ ແລ້ວກໍເຂົ້າໄປລູບບາດນີ້. ໂດຍ. ຄັນຜູ້ດຽວ ບັດເພື່ອເຈົ້າຊິໄປປົດ ມັນອອກໄປນຳເລີຍ. ຂ້ອຍເອົາຜູ້ດຽວມື້ນັ້ນນະ ຈັກອັນໃດມຸດ ລູບລົງແລ້ວ ຈັກອັນໃດມຸດມາຫາ ຫຼຽວເບິ່ງທາງຫຼັງ ຂ້ອຍຢ້ານ. ຢ້ານຫຍັງວະ? ອໍ ຢ້ານນະ ຢ້ານນາກມາຂີ່ຫຼັງຂ້ອຍ ຂ້ອຍຄິດຢ້ານມາແທ້ເນາະ. ນາກນ້ຳນີ້ບໍ່? ບ້ານເຮົາມີຢູ່ບໍ່? ບ້ານເຮົານະບໍ່? ບໍ່ມີແລ້ວ ຂ້ອຍຄິດຢ້ານເນາະ. ຕະປູ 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 ຢ່າມາ ມາ ມາ. ບໍ່ມີດອກນາກ. ໄປຜູ້ດຽວເຈົ້າກໍຊ່າງວ່າໄດ. ຄິດໄປເລີຍເນາະ. ຈະກົບຖືກແຫ່ ຂ້ອຍຍັງຕື່ນເນາະ ຄິດຢ້ານນະ. ແຕ່ມັນຫາກຂາຂ້ອຍເທື່ອໜຶ່ງ ຂ້ອຍຍັງວ່າ ເອົ້າ ຫ້ວຍ ຄືກວ້າງຢູ່ ກໍມາຫາມາທູກັນວ່າ. ມັນຍັງຫາຕຸຕາ ລະວັງຢຽບນີ້ໄດ໋. ໂດຍ ບໍ່ຈັກ ກະຊິປະມານວາໜຶ່ງນີ້ແຫຼະ. ມັນມາທູ ເພື່ອມັນຊີວິດກໍເຫິງເຕີບເດ້. ບໍ່ ບໍ່ແມ່ນງູບໍ່? ງູຍອດລົງງອດເຮືອນີ້ບໍ່ຈັກເຂົາວ່າ. ບໍ່ຈັກ ຈະວ່າຈັກມັນຫຍັງ ຫາກຊິໃຫຍ່ເຕີບຢູ່ ສ່ຳປົກແຂນພຸ້ນແຫຼະ ຕາມເບິ່ງໂຕມັນຫາ. ຍອດເຮືອໃຫ້ເຈົ້າກວກ ລະວັງຢຽບມັນນະ. ປີນີ້ກໍເຂົາເຮັດຫຍັງ ຊົກເສົານີ້ ຢູ່ໃສນະ? ວັງນັ້ນແຫຼະ ວັງຢ້ຽມນີ້. ເອີ ຂ້ອຍຢືນປົດມອງຢູ່ເດ້. ໂດຍ ອ້າວ ຂ້ອຍວ່າຫ້ວຍກໍຄືບໍ່ໄດ້ອ້ອມ ຂ້ອຍວ່າ. ໂດຍ ຊິມາຫາມາທູພີ່ຈັ່ງເດ. ເອົາ ຮູ້ສຶກໄດ້ວ່າມັນທູໄປ. ເອີ ເຫິງເຕີບເພື່ອມັນວິດເນາະ. ປ້າ ຄົນໜາວບໍ່ແຕກວ່າຕູ້ຕາຍ. ຢືນປົດມອງເສີຍ. ເອີ ຢ່າມັນລະ ເຮົາບໍ່ໄດ້ເຮັດຫຍັງກັບມັນ. ກໍຫຼິ້ນຈົນແລ່ນມາຫາພໍ່ຫຼັບໄປ. ປົດມອງແລ້ວ ແລ້ວກໍລອຍຄວາມທາງນັ້ນອີກ ດຶງມອງໄປ. ເອີ ບໍ່ກ້າໄດ້ເພິ່ນວ່າ. ໂດຍ ໂດຍ ເຮົາຫົກເສົາເຮືອນນີ້ເນາະ. ມີຫຍັງຫັ້ນນະ? ປາຄໍໃຫຍ່ ຄຶ່ງໜຶ່ງຢູ່. ໂອ້ຍ ປາສະໂດບໍ່ຈັກ. ບໍ່ໄດ້ສະໂດສະເດເຈົ້າແຫຼະ. ຕາມັນຈຳນວນພ້າວຊ່ຳຖ້ວຍນີ້. ສ່ຳຂາເດ້ ອັນສ່ຳຫົກເສົາເຮືອນນີ້ ປາຄໍນະ. ມັນແມ່ນ້ຳ ມັນບໍ່ແມ່ນປາ. ເອີ ເຈົ້າວັງເຈົ້າຫຍັງເນາະ. ເອົາເຈົ້ານ້ຳເຈົ້າໃນນີ້ເນາະ. ແມ່ນ ເຈົ້ານ້ຳເຈົ້າຫຍັງຫັ້ນແຫຼະ. ໄໝ້ແລ້ວຈັກເຮີ້ຍ ກິນໃໝ່ໆເຮີ້ຍ. ເອີ ແຕ່ມື້ພາປານີ້ຂ້ອຍໄປດຶກເອົາ. ເດືອນ 3 ນີ້ເນາະ ອອກໄມ້ສາມຄ່ຳນີ້ເນາະ. ໄປແລ້ວຂ້ອຍ. ໂດຍ ປີກາຍນີ້ກໍໄປບໍ່ກັບພໍ່ນ້ອງຄຣີມ? ໄປ. ຈັ່ງວ່າຊື້ມອງມາບໍ່ທັນໄດ້ໃສ່ລູກມັນ. ເອີ ໄປກາງເອົາຕິເນາະ. 9 ເຊັນພຸ້ນໃດ. ມີແຕ່ປາດຸນນະ ມີແຕ່ປາປາກ ປາກິນຫຍ້າໄດ້ຕິດດຸນນະເນາະ. ປາປາກ ປາ ໄປກໍບໍ່ຄ່ອຍ ປາມັນໄດ້ເບິດ. ໄປກໍບໍ່ຄ່ອຍໄດ້ ຍັງພໍໄປມັນຫາ ຂີງມັນມາແຕ່ໃສນີ້ປະ? ບໍ່ ຂອງທີ່ຂອງມັນ ຂີງມັນເບິ່ງ ພໍເບິ່ງດູຂີງມັນ. ມັນມ່ວນວະ ມ່ວນໄດ໋ພີ່ນ້ອງເອີຍ ເນາະ ຕູ້ເນາະ. ຜ້າປ່າບຸນເດືອນ 3 ນີ້ສຸດຍອດແຫຼະ. ໜາວຢູ່ຫາກມັນມ່ວນ. ໄປຄົນໄປຫຼາຍຄືແຕ່ເກົ່າຢູ່ບໍ່? ຫຼາຍຢູ່. ເອີ ຄືແຕ່ກີ້ແຕ່ກ່ອນແຫຼະເນາະ. ຫາກບໍ່ຫຼາຍຄືແຕ່ກີ້ດອກ. ໂອ້ ແຕ່ກີ້ ເຂົາປູ່ຍ່າແຕ່ກີ້ບໍ່ໄດ້ ເພິ່ນໜີເບິດແລ້ວເນາະ. ເວລາເພິ່ນຊິລົງນີ້ເພິ່ນກໍມີ ຈອງໝ່ອງໃຜໝ່ອງມັນບໍ່? ມີແຕ່ຄັກແນ່ເນາະ ປະກາດຂໍໄມ້ຂໍຕອກຄັກແນ່ເດ້ ເອີ້ນບອກກັນ ເຕືອນກັນ ຄັກແນ່ເນາະ. ໄດ້ລົງກ່ອນເນາະ. ໂດຍ ໄດ້ຈຳລົງກ່ອນ ຕຶກກ່ອນໝູ່. ໂອ້ ໄປຕຶກກ່ອນເພິ່ນກໍຜິດອີກແລ້ວເນາະ. ໂອ້ ໂດຍ ໂດຍ. ຖ້າເພິ່ນໄປພຸ້ນໃດ ເພິ່ນຕຶກແລ້ວເຮົາຈັ່ງຕຶກຕາມບາດນີ້. ເອີ ຖ້າຕາມ ເພິ່ນ ວ່າ ເອີ ເອົາແລ້ວ ໄດ້ແລ້ວ ເລີຍຈັ່ງເຮັດ. ຄຳຕາຈ້ຳເພິ່ນບໍ່ທັນໄດ້ໄປເລີຍກໍບໍ່ໄດ້ແຕ່ກີ້. ເຝົ້າຢູ່ໃນເນາະ. ດຽວນີ້ບໍ່ໄດ້ເວົ້າ ບໍ່ໄດ້ຈ້ຳຈິ້ມດຽວນີ້. ເພິ່ນຕ້ອງຄອບຕ້ອງ ດື້ແຫຼະເນາະ. ລຸ້ນເດີມື້ທີ່ຈະບໍ່ຄ່ຳ ບໍ່ທັນໄດ້ຄ່ຳກໍຕຶກນະ. ບໍ່ທັນໄດ້ຄ່ຳກໍໄປແລ້ວ. ເອົ້າ ມັນຕ້ອງຕຶກກາງຄືນບໍ່ຕູ້ຕາຍ? ຕຶກໄດ້ເບິດ. ເອີ ມັນຍັງບໍ່ໜາວເນາະ. ຄືວ່າຊິຜ່າມື້ອື່ນນີ້ກໍຫຳແຕ່ຕອນແລງກໍໄດ້ຄືກັນ ບໍ່ໜາວ. ຄືວ່າຊິຜ່າມື້ອື່ນຕອນຕີ 3 ມື້ອື່ນເນາະ. ແມ່ນ. ບໍ່ ບໍ່ໄດ້ ຍັງຢູ່ ບໍ່ໄດ້ບັດ. ຄືຊິຜ່າບ່າຍ 3 ໂມງເຊົ້ານີ້ ຄືຕອນແລງນີ້ໄປຮື້ໄປຮຽບຮ້ອຍແລ້ວ. ເອີ ເອົາກັນແລ້ວໄດ໋. ຢ້ຽມແລ້ວ. ໄປເອົາກ່ອນໄດ້. ກາງມອງໃຜມອງມັນແຫຼະ. ຊຸມື້ນີ້ເຂົາເວົ້າແນວນີ້ ໃຜໄປກ່ອນກໍເມື່ອຍກ່ອນ ໜາວປົບມານອນ. ໂດຍ. ເອີ ໄປນຳຫຼັງເມືອນຳຫຼັງ. ແຕ່ຜູ້ໄປກ່ອນກັບໄປນຳຫຼັງ ໃຜຊິໄດ້ຫຼາຍກວ່າກັນວະ? ບໍ່ແພ້ພູມດັງເລີຍ. ປາມັນເລີ່ມຂຸ່ນເນາະ. ຄືປີກາຍນີ້ກໍ ຂ້ອຍອອກໄປກ່ອນ ຂ້ອຍກໍໃສ່ມອງ ຂ້ອຍກໍໄດ້ຖ່າຍແຍງໜຶ່ງເລີຍເນາະ. ເອີ ແຕ່ວ່າຂ້ອຍນີ້ອາຈານນະ ຂ້ອຍເຫັນນີ້ ອັນວ່ານີ້ນຳ ອັນວ່າ ບ້ານແມ່ນ້ອງບີຢາຕັ້ງແຕ່ກີ້ ເຈົ້າຮູ້ບໍ່ເພິ່ນເຮັດແນວໃດເອົາ ທໍ່ PVC ທໍ່ 100 ນີ້ ປະມານ 4 ແມັດຕູ້ຕາຍ ເພິ່ນເອົາໄປຫ້າຫົກອັນນີ້ ເພິ່ນໄປວາງໄວ້. ເພິ່ນເອົາເຫຍື່ອໃສ່ບໍ່? ບໍ່ ບໍ່ຕ້ອງໃສ່ເຫຍື່ອ ຄົນກວນຫຼາຍຊີ້ນະ. ເອີ ມັນເຂົ້າ ມັນເຂົ້າແລ້ວ ບັດນີ້ນະ ແບບຜ້າແຍງຄືແຍງເຈົ້ານີ້ ເຈົ້າສວມພັງໜຶ່ງປຸບແລ້ວ ຄືທາງຝັ່ງນັ້ນຂ້ອຍຍຸກຂຶ້ນນີ້ ອັດ ທາງນີ້ໄຫຼລົງແຍງນັ້ນ ເທື່ອລະ 20 ເທື່ອລະ 30 ຕໍ່ບັ້ງນະ. ໄດ້ອີ່ຫຼີເດ້ ຄັນຈະມີທໍ່ ດຽວນີ້ແຮງຄັກແລ້ວ ປາດຸກຄືກັນ. ໂດຍ. ສ່ຳກັນກັບໝູປາຊິວ. ແມ່ນ. ດຽວນີ້ ໂດຍ. ສ່ອງເບິ່ງມື້ວານນີ້. ເອົາໃນນີ້ເນາະ ແມ່ນ ໄປແລ້ວທໍ່ PVC ແລ້ວກໍ ໂດຍ ຈະວາງໄວ້. ບໍ່ ອັນ ແລ້ວວ່າເຮົາແທງແມ່ນ ແລ້ວກໍອັນນັ້ນກະຕິວມັດແມ່ນເນາະ ມັດຂັດກັບເຫຼັກເນາະ. ມັດຫຍັງນະ? ເອົາມັດ ມັດໃສ່ແຍງເດ້. ສອງທາງແລ້ວນະ. ບໍ່ນະ ມັນເຂົ້າສອງທາງແລ້ວເດ້ບ່າວເອີຍ. ເຫັນບໍ່ ອັນຄືນົກກົກກະເລື່ອງ ອັນບ່ອນໄມ້ມັນລົ້ມທັບ ມັນຈະຍັດເຂົ້າໄປຫັ້ນຈັກວາໜຶ່ງ ຫຼືວາປາຍນີ້ ບັດແລ້ວເຈົ້າອັດເອົາຫັ້ນ ເຂົ້າສອງທາງ ບັດເຮົາຊິເຮັດໄດ້ ເອົ້າ ເຮົາກັບຜູ້ໜຶ່ງ ສົມມຸດວ່າ 20 ນາທີເຮົາໄປຍໍເທື່ອເນາະ ຍໍບັ້ງນະ ມັນເຂົ້າເນາະ ມັນເຂົ້າແຫຼະ 20 ນາທີເຮົາໄປຍໍເທື່ອນີ້ ເອົາ ເຈົ້າກະເອົາຜ້າແຍງເຈົ້ານະສວມທາງໜຶ່ງເນາະຕູ້ເນາະ ຮັດເອົາ ຮັດປາກຝັ່ງນີ້ແຫຼະ ໃຫ້ຂ້ອຍຍໍຝັ່ງນັ້ນຂຶ້ນມາ ມັນໄຫຼລົງມາແຍງເຈົ້າເບິດແລ້ວກະ ເຮົາກະມຸດລົງມາໃໝ່ອີກ ເຈົ້າໃສ່ຢາງອັນຕີນລົດນີ້ ເອົາຜ້າແຍງກວບປຶບ ເອົາຢາງຮັດປຶບໂລດ ໂດຍ ມັນບໍ່ໄດ້ນັ້ນນະ ນີ້ນະ ຜ້າແຍງທີ່ເຮົາເອົາໄປນີ້ ເຮົາສວມປຸບແລ້ວເຮົາກະເອົາມືຈັບໄວ້ໂລດ ມືສອງຂ້າງຈັບໄວ້ ຜູ້ໜຶ່ງຍົກຂຶ້ນມາ ບາດນີ້ນະ ມັນກະໄຫຼໂຫລົງມາແຍງເຮົາ ເຮົາກະປົງລົງຄືເກົ່າ ມີສ່ວນແລ້ວວ່າຂ້ອຍ ປານຫຍັງ ທໍ່ແບບນີ້ເນາະ ໂດຍ ທໍ່ໃຫຍ່ໄດ້ວ່າເອີຍ ທໍ່ 100 ນະ ມັນຈັ່ງຄັກ ທໍ່ 100 ແຮງຄັກ ທໍ່ 100 ນະ ມັນເຂົ້າຫຼາຍ ແມ່ນ ເອົາໃສ່ເດ້ເນາະ ໄດ້ຈັກສາມອັນນີ້ ເຈົ້າບໍ່ຕ້ອງລົງຕຶກໃຫ້ມັນໜາວກໍໄດ້ ມັນເຂົ້າກວນເນາະ ມັນເຂົ້າກວນແລ້ວນະ ມັນຫຼັ່ງເຂົ້າຫັ້ນນະ ມັນຫຼັ່ງເຂົ້າໂກນຫັ້ນ ຫຼັ່ງເຂົ້າໂກນທໍ່ PVC ຫະ ມີແຕ່ປາດຸກນີ້ລະ ມີແຕ່ປາດຸກເດ້ ບ່າວເຂົາເຈົ້າເອົານະ ໂອ້ຍ ຂ້ອຍວ່າຈະແມ່ນເອົາງ່າຍເອົາດາຍ ຂ້ອຍໄປກວນບ້ານເພິ່ນນະ ຂ້ອຍວ່າເອົາທໍ່ PVC ໄປຫຍັງ ວ່າຊິໄປສູບປາ ບໍ່ແມ່ນ ເພິ່ນເອົາໄປວາງໄວ້ຕາມ ນີ້ເດ້ຕູ້ຕາຍ ຕາມມັນວ່າ ຕາມແຄມວັງຫັ້ນເດ້ ແມ່ນແລ້ວ ວາງໄວ້ໄມ້ງາມເພິ່ນ ບາດນີ້ໄມ້ງາມເພິ່ນສຽບລົງໄປ ໄມ້ງາມສຽບໃຫ້ມັນຈົມລົງຫັ້ນ ສຽບແຈບເນາະ ສຽບລົງໄປແຈບໆ ບາດເພິ່ນຊິຍົກອອກ ເພິ່ນກໍປົດໄມ້ງາມອອກ ແລ້ວກໍຜູ້ໜຶ່ງຄືຂ້ອຍກັບເຈົ້າເນາະ ງຸ້ມປາກສອງຝັ່ງແຫຼະ ເຈົ້າເອົາແຍງກວມແຫຼະ ໃຫ້ຂ້ອຍຍົກຂຶ້ນ ຍົກເລີຍ ຂ້ອຍກໍຍົກຂຶ້ນມາ ມັນກໍໄຫຼອວກລົງມາຫັ້ນ ເທື່ອລະ 20 ເທື່ອ 10 ປາຍ ແຍງອັນຄືເຮົາເຮັດໄຖ່ແຍງຫັ້ນ ໂດຍ ແມ່ນແຫຼະ ຄືໄຖ່ແຍງທີ່ເຮົາອັນນີ້ແຫຼະ ຄືບ່າວລອຍໄຊນີ້ແຫຼະ ຄືໄປກັ້ນອົບກັ້ນອຶ່ງນີ້ ມັນພັດ ມັນກໍໄຫຼ ເອົ້າ ມັນຊິມີຫຍັງເກາະເນາະ ໄມ້ທໍ່ PVC ມັນຊິມີຫຍັງເກາະ ມັນກໍອູ້ລົງ ໂດຍ ແມ່ນ ໂຕນີ້ຖືກ ເຈົ້າໄດ້ຫ້າຫົກທໍ່ນະ ຂ້ອຍບອກໄວ້ເລີຍວ່າ ຊ່ຳເຈົ້າຊິເອົາປານະ ຂ້ອຍເຫັນເພິ່ນເອົານະ ໂອ້ຍ ຂ້ອຍວ່າບ້ານເຮົານັ້ນ ມັນເຂົ້າໂກນ ເຂົາຍັງເອົາໝາກແດງດຸກແດງດິກໃສ່ອັນນັ້ນນະ ຂ້ອຍ ມື້ນັ້ນທີ່ໄປຫັ້ນ ຂ້ອຍກໍລືມ ມື້ນັ້ນນະ ຂ້ອຍ ໂອ້ຍ ຂ້ອຍຄິດພໍ້ ຂ້ອຍວ່າ ເຫັນບໍ່ຊັ້ນ ມັນເຂົ້າໂກນເນາະ ຕູ້ຕາຍເນາະ ມັນເຂົ້າໂກນ ມັນກໍເປັນ 20 ນາທີ ມັນຊິຂຶ້ນມາບ່ອນເທື່ອໜຶ່ງແມ່ນບໍ່ປາເນາະ ມັນລາງເທື່ອກໍເຫິງກວ່າຫັ້ນໄດ໋ ເຫິງກວ່າຫັ້ນເນາະ ອັນເຈົ້າຊິໄປຈົກມັນ ໂກນມັນແຮງເຂົ້າເລິກ ແມ່ນ ອັນນີ້ນະບໍ່ໄດ້ຍາກ ອັນນີ້ນະ ມັນເຂົ້າສອງຝັ່ງເລີຍ ເຂົ້າສອງທາງເນາະ ເຂົ້າສອງທາງແລ້ວກໍປິດໄວ້ ເອົາຜ້າແຍງ ອັນວ່າຫຍັງ ເອົາແຍງກວມປາກມັນ ແລ້ວກໍໃຫ້ຜູ້ໜຶ່ງຍົກຂຶ້ນທາງນັ້ນຂຶ້ນມາ ເຈົ້າທາງນີ້ເຈົ້າກໍຍົກ ເອົາແຕ່ ຕັດໄມ້ພໍດີເນາະ ຄ້ຳໄປທາງນີ້ ຄ້ຳຫັ້ນເນາະ ແມ່ນ ກະວ່າຜູ້ນີ້ເອົາແຍງຊົບແລ້ວກຳ ເຈົ້າກໍບອກໃຫ້ຂ້ອຍຍົກຂຶ້ນມາ ເອົາປາເຂົ້າກວນແລ້ວມັນຫາຫຼີ ມັນຫາໝ່ອງຢູ່ ບໍ່ຕ້ອງຫ່ວງ ເຂົາຄືເວົ້າຫັ້ນແຫຼະ ທໍ່ PVC ນະ ທໍ່ 100 ນີ້ ທໍ່ 100 ນະ ທໍ່ນີ້ ອັນທໍ່ທີ່ເຮົາອັນນີ້ນີ້ ໄດ້ຈັກສອງບັ້ງສາມບັ້ງນີ້ກໍພໍແລ້ວ ຄັນວ່າ 4-5 ແມັດຫັ້ນນະ ແມ່ນແລ້ວ ນອນແມະໄວ້ນະເງົາໄມ້ນະ ໂດຍ ນອນແງະແມະນຳເງົາໄມ້ ໃຜຊິມາກວນຂອງເຮົາເດ້ ເຮົາໄປລັກປາ ເພິ່ນກໍຮູ້ຢູ່ເນາະ ຕູ້ຕາຍເນາະ ວ່າວິຊາເຮົາ ເອົ້າ ວິຊາໃຜວິຊາມັນ ແບບວ່າເຮົາກໍຊ້ອມຢູ່ເນາະ ເຂົາກໍບໍ່ອັນນັ້ນ ບໍ່ 20 ນາທີເຈົ້າຍົກເທື່ອ 20 ນາທີເຈົ້າຍົກເທື່ອໄດ້ບໍ່? ໄຄກວ່າຕຶກແຫຢູ່ບໍ່ຈັກຕິ ອ້າວ ກົວແລ້ວ ຢ່າເວົ້າແຕ່ວ່າໄຄກວ່າຕຶກແຫ ຕູ້ຕາຍ ປານີ້ມີແຕ່ຊ່ຳເຮົາຄັດເອົາໂລດ ມີແຕ່ປາດຸກທັງນັ້ນແຫຼະ ປານະ ໜາວໆນີ້ວ່າຊິເອົາສະດຸ້ງວ່າ ປີນີ້ຖ້າມັນໜາວຄືຫວ່າງສອງສາມມື້ນັ້ນວ່າຊິເອົາສະດຸ້ງເດ້ ເອົາພີ່ ອຸ້ມເອົາ ເອົາ ເຮີ້ຍ ເຮີ້ຍ ເອົາ ເອົາ ມາກິນເດີ ນີ້ ມາ ມາກິນເດີ ມາ ມາ ໄດ້ຈັກສາມສີ່ອັນຊະໄປ ຂ້ອຍວ່າໄດ້ສາມສີ່ອັນຊະ ທໍ່ 4 ແມັດນີ້ ຊ່ຳນີ້ກໍມັນເຂົ້າບໍ່ເຮີ້ຍ ຊ່ຳນີ້ກໍ ບໍ່ເຂົ້າ ມັນນ້ອຍໂພດ ມັນນ້ອຍເດ້ ມັນນ້ອຍ ມັນນ້ອຍ ມັນບໍ່ເຂົ້າບ່າວ ນ້ອຍ ມັນບໍ່ເຂົ້າ ຊ່ຳນີ້ມັນບໍ່ລົງເນາະ ແມ່ນ ທໍ່ PVC ທໍ່ 100 ຊະໄປ ເຈົ້າໄປຫາມາແຕ່ທາງໃດກໍໄດ້ ບໍ່ມີຫັ້ນຕິ ຮ້ານບຽດແລ້ວ ມັນຫາກໄດ້ທໍ່ PVC ມັນກໍລາຄາສິ 200,000 ພຸ້ນ ໂອ້ຍ 200,000 ກໍຄຸ້ມ ຄັນວ່າ 200,000 ຄັນຄຸ້ມ ຄັນເຈົ້າມັກຕຶກປາ ຖືໄປນຳຢູ່ຕິ ຖືໄປນຳຕະຫຼອດເດ້ ໄປນຳບັງດົງບັງແຫຼເຮົາກໍຖືໄປ ໄປໃສ່ໄວ້ ໄປໃສ່ໄວ້ ເອົາ ວັງແດນນັ້ນຄັກແລ້ວ ບໍ່ໄດ້ມີໄມ້ ບໍ່ໄດ້ມີ ມີແຕ່ມັນໄປຊົນນຳມັນປາ ຊິສະຫຼະໄມ້ເລັກນ້ອຍກໍຍັດເຂົ້າໄປ ໂດຍ ອີງໄວ້ແນວກູ ແມ່ນ ເວົ້າຫັ້ນແຫຼະ ເຫັນບ້ານແມ່ໝໍມີຢາເພິ່ນເຮັດກັນ ໂອ້ ຂ້ອຍວ່າໄປເອົາປາດຸກເພິ່ນນະ ປາດຸກເດ້ ປາດຸກ ສ່ວນຫຼາຍນະ ປາດຸກປາກົດ ແຕ່ເຈົ້າຍົກ 20 ນາທີ ເຈົ້າຍົກເທື່ອ ເທື່ອລະຫ້າໂຕ ຫ້າໂຕນີ້ ເຈົ້າກໍ ເອົ້າ ເບິດມື້ຫັ້ນ ຂ້ອຍວ່າຢ້ານໄດ້ຢູ່ປະມານ ມັນບໍ່ໄດ້ເວົ້າໄດ້ເທື່ອຫ້າ ເຂົາວ່າແຫຼກເຂົາຕາມໂກນການເລື່ອງນະ ປາເຂົ້າຫັ້ນເບິດເດ້ ມັນເຫັນໂກນໂຕນີ້ກ້ຽງ ມັນ ແມ່ນ ເຂົ້າ ມັນກຳລັງເຂົ້າຫັ້ນເບິດແລ້ວ ມັນລອດຄົນເດ້ ມັນໜີຄົນເນາະ ຕູ້ຕາຍເນາະ ແມ່ນ ແຕ່ຮູແຕ່ຮອຍມັນຍັງເຂົ້າເນາະ ຄືໝູ່ປາຊິວນີ້ມື້ ໂດຍ ປາດຸກເດ້ ປາດໂທ້ ຖືກແລ້ວ ເຈົ້າອອກແຟນໃຫ້ຖືກແລ້ວ ເອົາ ກວນຄົນ ກວນຫຼາຍໆຊັ້ນນະ ຂ້ອຍບອກເຈົ້າໄວ້ນີ້ ຂ້ອຍຄິດອອກ ຂ້ອຍຫາແຕ່ຄິດອອກ ບອກວ່າຂ້ອຍໄປມື້ນັ້ນນະ ຂ້ອຍເຫັນເຈົ້າຕຶກຢູ່ຫັ້ນນະ ມັນເຂົ້າໂກນຫຼາຍ ຂ້ອຍວ່າ ໂອ້ຍ ບ້ານແມ່ໝູແມ່ຍ່າ. ເອົາໄປນີ້ຊະ ເຈົ້າໄປລົງທຶນ ມື້ນັ້ນກໍພໍດີ ເຈົ້າໄປ ໄປເຮົາ ເຈົ້າເປັນ ໃຫ້ເຈົ້າເປັນຜູ້ລົງຖ້າຍໍ ຂ້ອຍເປັນ ເຈົ້າເປັນຜູ້ກຳແຍງ ໂດຍ ຍໍ ເປັນຜູ້ເອົາລົງໃສ່ ບໍ່ເວົ້າ ໄປໂລດ ບານຫັ້ນຫຼາຍ. ໂດຍ ເຈົ້າໄດ້ເປັນໂອ່ງພຸ້ນຈັກເນາະບ່າວເນາະ. ໂອ້ຍ ແຮງເວົ້າແຮງຍຶງບໍ່ຈັກອັນນີ້ບໍ່. ເອົາແລ້ວງ່າຍໆ ເລິກໃສ່ແລ້ວມີແຕ່ປາແລ້ວ ສີ່ຫ້າໂຕກໍເອົາແລ້ວເນາະ. ບໍ່ມີນະ ບໍ່ມີ ຄັນວ່າປາແລ້ວບໍ່ມີ. ເຊົາໃສ່ໄປຊັ້ນແລ້ວກໍເອົາມາຕັດໃສ່ທໍ່ນ້ຳຕິ ເຮັດລະບາຍນ້ຳລົງບັດນີ້. ສາມບ່ອນຕິຫວາ ນີ້ ແມ່ນ. ເອົາ ຄັນຂ້ອຍນີ້ ຂ້ອຍເອົາຄໍເປັນປະກັນໄດ້ວ່າໄດ້ເດ້ຕູ້ຕາຍນີ້ນະ. ອັນນີ້ໄດ້ອີ່ຫຼີ ໄດ້ ແມ່ນ ອັນນີ້ຈັ່ງໃດກໍໄດ້. ຂ້ອຍຊິວ່າມັນກົກກັນເດືອງແຖວນະ ປາ ເອົາ ມັນ ປາມັນເຫັນໂກນ ມັນໄປໃສຊິບໍ່ເຂົ້າ ແມ່ນບໍ່ລະ? ແມ່ນນະ ນີ້ມັນປົບຕາຍເນາະ. ໂດຍ ມັນກໍເຂົ້າໄປລີ້ແລ້ວ ມັນເຂົ້າໄປລີ້ຢູ່ຫັ້ນ ບາດທີນີ້ນະ ປາ ເຫັນເຂົາເຈົ້າຍົກຂຶ້ນທໍ່ PVC 100 ຂ້ອຍເພິ່ນແບກໄປຫຍັງ. ເອົາ ອັນນີ້ເປັນແນວທາງຊິດອກວ່າ ແຕ່ເຮົາຊິເອົາຜູ້ດຽວກໍຍັງໄດ້ເດ້. ເອົາ ຊິເປັນຫຍັງ? ກໍວ່າເຮົາຊົບແຍງເຂົາແລ້ວກໍ ໄປ ເຈົ້າໄປຍົກຝັ່ງນັ້ນມາ ຂຶ້ນມາ. ບໍ່ໄດ້ ເອົາຊົບແຍງເຂົາແລ້ວກໍເຮົາ ຄຳວ່າເຮົາຢາກເອົາຜູ້ດຽວນະ ເຮົາຕ້ອງຊີ້ກ່ອນນີ້ກ່ອນ ຊີ້ແລ້ວເຮົາຊົບແຍງເຂົາແລ້ວກໍຈັ່ງ ມັດໄວ້ ຂັດແມ່ນ ເຮົາກໍເອົາກະຕິວມັດແມ່ນ ແລ້ວກໍໄປປະ. ບໍ່ຊີ້ກໍໄດ້ນະ ຢາງຕີນລົດ ແມ່ນ ຢາງຕີນລົດ ແມ່ນ. ເປັນບ່ວງໄວ້ແລ້ວເຈົ້າກໍເອົາຖົງຫັ້ນຊຸບປຶບ ແມ່ນ ເອົາ ແມ່ນ ຍໍຂ້າງນັ້ນຂຶ້ນມາ. ໂອ້ ມັນຍັງຢູ່ມື່ນເດ້ ນ້ຳມັນເຮົາຖອກມັນແຮງເດ້ ຫຼຸດປຸດກໍຄືເວົ້າແລ້ວ. ບໍ່ຫຼຸດ ບໍ່ແມ່ນຊິດຶງແຮງເນາະ. ໂດຍ ໂດຍ ເຮົາຄ່ອຍຍົກຂຶ້ນເດ້ ຄ່ອຍຍົກຂຶ້ນ. ໂອ້ ແຕ່ວ່າຂ້ອຍເຫັນເພິ່ນເອົາຢູ່ພຸ້ນ ເພິ່ນເອົາສອງຄົນນະ ເພິ່ນງ່າຍໄດ໋ ຜູ້ໜຶ່ງຈັບປາກແຍງ ຜູ້ໜຶ່ງຍໍຂຶ້ນມາ ຫາຍເລີຍ ໄຫຼອວກອວກລົງແຕ່ລະບາດນະ ເວົ້າເອີຍ. ເອົາບໍ່ໄດ້ຄາເທື່ອ 90 ເນາະ. ໂອ້ຍ ນັ້ນນ້ຳໜອງນະ ບໍ່ແມ່ນນ້ຳຫ້ວຍບ້ານ ຄືບ້ານເຮົາເດ້. ຄັນນ້ຳຫ້ວຍຄືບ້ານເຮົາ ເຈົ້າຊິຄິດເບິ່ງວ່າມັນຊິສ່ຳໃດ. ເອົ້າ ປາມັນຫຼີເນາະ ເນາະ. ອັນນ້ຳໜອງໄອ້ຕູ້ເອີຍ ໜອງສະ ນ້ຳໄຮ່ນາເພິ່ນນັ້ນໃດ ໄປຕຶກປາຢູ່. ໂດຍ ກໍຍັງໄດ້ເທື່ອຫ້າເທື່ອຫົກໄດ້ບໍ່? ມັນຫຼີເນາະ. ເອົາ ແຕ່ລະໂກນນະ ແຕ່ລະໂກນນະ ໄດ້ອີ່ຫຼີໄດ໋. ເອົ້າ ແຕ່ເຮົາໄປກວນວັງແດນ ມັນກໍຍັງເຂົ້າຮູເຂົ້າຮອຍ ມັນກໍຍັງເຂົ້າເນາະ. ເອົາ ຈົກນ້ຳຮູແລ້ວ ແມ່ນ ນ້ຳຖ້ຳນ້ຳຫຍັງມັນກໍຍັງເຂົ້າ. ຄືມື້ນັ້ນມຸດລົງໄປນຳບ່ອນເລິກໆ ຄັນຮູສ່ຳແຂນນີ້ແຫຼະ ໂອ້ຍ ເອົາມືຍັດເຂົ້າໄປແລ້ວມັນມີແຕ່ປາ ແລ້ວບໍ່ຫັນເອົາເຂົ້າ. ໂດຍ ມັນຕຳມື ບໍ່ຫັນເຮັດມັນເລີຍ. ໂຕນ້ອຍຊ່ຳນີ້ ຄຳວ່າລອງມັນກໍຈັກວ່າຊິເຂົ້າ ຈັກວ່າຊິໄດ້ຢູ່ ເທື່ອສີ່ເທື່ອຫ້າເນາະ. ມັນບໍ່ເຂົ້າ ເຂົ້າກໍເຂົ້າ ເຂົ້າ ຢ້ານມັນບໍ່ເຂົ້າ ມັນນ້ອຍໂພດໃດ ມັນມືດໂພດໃດຫວາ. ມັນຫັນແຕ່ພື້ນ. ອັນນັ້ນມັນບໍ່ ອັນນີ້ມັນໂລ່ງເນາະ. ມັນໂລ່ງເດ້ ເຂົ້າໄປມັນກໍລວຍຫຼາຍ ລວຍຫຼາຍ ລວຍຫຼາຍຢູ່ຫັ້ນແລ້ວ. ເວລາມັນຂຶ້ນມາບ່ອນປຸບ ແລ້ວກໍມັນກໍລົງໄປເຂົ້າໂກນຄືເກົ່າ. ຄືກັນກັບເຮົາລົງສ້າງນີ້ແຫຼະ. ໂດຍ ມັນຢາກຫັນໃຈຜືດໄດ້ລົງ. ແມ່ນ ລົງເບິ່ງແລ້ວບໍ່? ມັນຢາກຫັນໃຈຕີບແບບນັ້ນ. ແມ່ນ ເພາະອອກຊີເຈນມັນບໍ່ມີ. ອັນນັ້ນແຫຼະ ອາກາດມັນບໍ່ຫຼາຍເດ້. ແບບນັ້ນແຫຼະ. ໂດຍ ອັນນີ້ຄືກັນແລະ ປາຄືກັນແລະ ຄັນມັນລົງມັນຍັງ ມັນກໍຢູ່. ຄັນທໍ່ສ່ຳຂານີ້ຂ້ອຍບອກໄວ້ເລີຍເຈົ້າ ຄັນວ່າໃຫ້ມັນຍາວຈັກ 3 ແມັດ 4 ແມັດຊະ ຕໍ່ທໍ່ຫະ. ຄັນສັ້ນໂພດບັດລ້ຳແມັດນີ້ ຢ້ານວ່າມັນ ມັນເອົາບໍ່ຢູ່. ໂດຍ ຢ້ານມັນຊ້າ ມັນນີ້ໂພດນະ. ມັນຈະກາຍ ມັນຈະກາຍ. ແມ່ນລະ ປານະ ນີ້ບາງເທື່ອມັນເຂົ້າໄປນີ້ນະ ສອງຝັ່ງເອົາ ຫົວຊ່ອງສຳລາບຝັ່ງນັ້ນຝັ່ງນີ້ເນາະ ຕູ້ຕາຍເນາະ ເພາະມັນໄຕ່ຕຽມມາໝໍ້ບ່ອນເດ້ ມັນຂຶ້ນມາຫາຍໃຈ. ແມ່ນນັ້ນແຫຼະ. ໂອ້ຍ ບ່າວເອີຍ ຊ່ຳຊິເອົາ ຂ້ອຍເຫັນເພິ່ນເອົາແຫຼະ ຂ້ອຍຍັງເວົ້າຢູ່ ເຫັນແກໃຊ້ລົດໄຖໄປ ຂ້ອຍວ່າ ເອີ ເອົາໄປຫຍັງ ໄປສູບປາບໍ່ ຂ້ອຍຄິດວ່າຫັ້ນນະ. ແລ້ວບໍ່ແມ່ນ ເອົາໄປແລ້ວເພິ່ນກໍຕັດໄມ້ມາ ໄມ້ງ່າມນີ້ແຫຼມໆ ຝັ່ງໜຶ່ງ ຝັ່ງໜຶ່ງກໍເຮັດສັ້ນ ມັນປົດງ່າຍເດ້ເນາະ. ເພິ່ນກໍສຽບໄປ ຂັດໃສ່ໄມ້ງ່າມຫັ້ນ. ບັດຢູ່ບ້ານຂ້ອຍ ເຂົາ ເອົາໄປນີ້ໄດ້ ຂ້ອຍວ່າຍິບແຍງອ້ອມຕຸ່ມນັ້ນນະ ຂ້ອຍໄປເອົາຕຸ່ມນັ້ນ ເຂົາໄປປະຫັ້ນໂລດ ເອົາຂີ້ເຫຍື້ອໄປຕຸ່ມແມ່ນໃຫ້ມັນເຮັດ ຕຸ່ມມັນວ່າອັນຂ້ອຍຊື້ມານະບໍ່? ໂອ້ຍ ຄັກຄືກັນນັ້ນກໍໄດ້. ຂ້ອຍເອົາມຸ້ງເນາະ ກໍອັນນີ້ເອົາສະລາມຫຍັງໄປປົກມັນ ມັນເຂົ້າເຮັດ ແມ່ນ ມັນວ່າໂກນຢູ່. ໂດຍ ໂຈມຂຶ້ນມາ ໄປໂຈມປາ ຍັງຫົກຂຶ້ນມື້ແລ້ວເຈົ້າ ອັນນີ້ ບໍ່ ແຕ່ວ່າຕອນນັ້ນຂ້ອຍບໍ່ຮູ້ ແຕ່ວ່າໄມ້ອັນວ່ານີ້ ທໍ່ PVC ນີ້ໄດ້ອີ່ຫຼີ ທໍ່ PVC ນີ້. ໂດຍ ຄັນວ່າໄມ້ໄຜ່ບ້ານນີ້ຫຍັງຊິກໍໄດ້ເດ້ ວ່າເຮົາວ່າຫັ້ນນະ. ປໍ ຢ່າໄປໃກ້ເດີ ແຕນແນ່ນັ້ນນະ ຫັ້ນ ເຫັນບໍ່ຫັ້ນ ປໍ ແຕນລາມຊ້ຳຫາ. ເກືອບຫຼານຍ່າງໄປຫັ້ນກິນເນາະ. ຫາກູ ບໍ່ເຮັດໄດ໋. ຮະ ມັນບໍ່ຕອດດອກ ຄັນເຮົາບໍ່ໄປເຮັດມັນ. ແມ່ນບໍ່? ແມ່ດຳຊ້ຳນະ ສຳລາບຢູ່. ລົງໄປ ແມ່ນແລ້ວ ຖ້ຳຫັ້ນນະ ປາ ຄຳວ່າຫາລາຍ ເອົາລົງໄປ ເອົາລົງໄປເຮັດຊຸ່ມແມ່ນຫະ. ເອົາຊີ້ ຄັນວ່າເຈົ້າບໍ່ຢາກເອົາ ບໍ່ຢາກໃຫ້ມັນອັນນີ້ນະເນາະ ຕູ້ຕາຍເນາະ ຝັ່ງໜຶ່ງນະ ໃຫ້ມັນແຈ້ງຊະ ຝັ່ງໜຶ່ງນະ ໂກນໃຫ້ມັນແຈ້ງ ໃຫ້ມັນເຫັນແສງແດດນີ້ ຝັ່ງໜຶ່ງໃຫ້ມັນວິດນ້ຳ ຝັ່ງໜຶ່ງນະໃຫ້ມັນເຂົ້າ ແຕ່ມັນເຂົ້າແບບນັ້ນ ມັນຊິເຂົ້າໜ້ອຍ ກໍບໍ່ໜ້ອຍໄດ໋ບາງເທື່ອນະ ແຕ່ວ່າຂ້ອຍວ່າໃຫ້ມັນເຂົ້າສອງຝັ່ງເນາະ ເພາະວ່າເພິ່ນວາງຕົງເລີຍນະ. ຄັນວ່າເຈົ້າບໍ່ໄດ້ທໍ່ ກໍເອົາແບບຊີ້ຊະ ໄປເຈົ້າຫາໄມ້ໄຜ່ບາດລຳໃຫຍ່ ໆ ໂດຍ ມາເຈາະຕິ ເຈາະໃຫ້ມັນລວງກັນບາດນີ້ ເຈາະໃຫ້ມັນລວງກັນກໍໄດ້ ສຳຄານີ້ກໍໄດ້ ແມ່ນເນາະ ກໍຄັກຄືກັນ ໄມ້ຈັງໄພຕຳລົງ ຕຳລົງເປັນຮູ ເປັນຮູ ຈຽນກໍຄັກແລ້ວ ໂດຍ ສັບເຂົ້າ ສັບເຂົ້າ ກໍທະລຸເລີຍ ແມ່ນ ກໍໄດ້ ມັນກໍໄດ້ ໄດ້ຄືກັນ ຢ່າໄປຢາກລົງທຶນ ໂດຍ ຫຼາຍ ບໍ່ຢາກລົງທຶນຫຼາຍນະ ພໍໄດ້ກິນ ແຕ່ວ່າຕົວນັ້ນມັນໜັກ ຕົວນັ້ນນະ ຕົວນັ້ນໜັກ ມັນໜັກ ໄມ້ໄຜ່ບາດນະ ຫາ ບໍ່ໄດ້ ຫາເຈາະແມ່ນໃຫ້ມັນຊອດ ເຈາະທາງນີ້ຊອດ ຫາທີ່ເຈາະ ໃຫ້ມັນແລ່ນເຂົ້າແລ້ວຂຶ້ນຍໍ ແກ່ຂຶ້ນກະພັງໄປຫາ ເອົາເທື່ອໂຕທີ່ໃດກໍໄດ້ກັນນະ ເອີ ຢູ່ດອກ ອັນນັ້ນກໍໄດ້ ມັນໜັກ ໄດ້ ມັນໄດ້ນ້ອຍ ໂອ້ຍ ເວົ້າແລ້ວກໍຍາວພີ່ນ້ອງ ວິທີທາງນະ ວິທີທາງ ຄັນຊິໄປເອົາປາວ່າ ໂດຍ ແມ່ນນີ້ແຫຼະກໍຍາວ ທໍ່ນັ້ນກໍປະມານ 200,000 ນີ້ມັ້ງ ທໍ່ໜຶ່ງ 250,000 ບໍ່ ທໍ່ໜຶ່ງ ຂ້ອຍຊື້ໃສ່ແມ່ນີ້ ຊື້ຊ່ຳແມ່ນີ້ ຊື້ໃສ່ກະແທນາບາງຫັ້ນ 200,000 ໂດຍ 200,000 2 ແມັດນີ້ 200,000 240,000 ບໍ່ 4 ແມັດ ຮະ 140,000 ເດ້ ປະມານ 2 ແມັດເນາະ 2 ແມັດ 140,000 ມັນຫັກ ຄັນໂຕເປັນທ່ອນມັນອີ່ຫຼີ ເຕັມທ່ອນມັນຫັ້ນ 4 ແມັດເດ້ ໂດຍ ແມ່ນ ໂຕເຕັມທ່ອນມັນນະ 4 ແມັດ ເນາະ ປະ ເອົາຊ່ຳນັ້ນກໍໄດ້ເລື່ອງແລ້ວເນາະ 4 ແມັດໄດ້ທາງຍາວມັນ ທໍ່ PVC ຈັກສອງອັນນັ້ນ ຈັກສາມອັນຫັ້ນ ຂ້ອຍວ່ານັ້ນ ເຈົ້າບໍ່ໄດ້ເຮັດຫຍັງບ່າວ ເຈົ້າປີ້ງປາກິນແລ້ວກໍລົງໄປຍໍເອົາ ລົງປີ້ງປາກິນແລ້ວຍໍເອົາ ນັ່ງພິງໄຟຢູ່ ໂດຍ ໂດຍ ເອົາ ຄົນມັນມັກປາ ຄົນມັກໄປປ່າເນາະ ມັນກໍແບບນີ້ແລ້ວ ແຕ່ວ່າ ໂຊເລກັນ ແລ້ວຂຸມເຮົາກໍຂຸດແລ້ວແລ້ວ ເຮົາກໍວ່າທາງນັ້ນທັນໄດ້ຕັດ ຍັງແດດ ເອີ ຍັງແດດຢູ່ ໃຫ້ມັນຮົ່ມກ່ອນເພິ່ນວ່າ ເອີ ແຕ່ຊິອອກໄປຊ່ຳນີ້ນີ້ກໍຊ່ຳກິນຫັ້ນນະ ໂດຍ ເອົາ ອີ່ຫຼີ ໄດ້ປາ ຂ້ອຍ ຖືກບ່ອນມັນກໍ 2 ບາດ 3 ບາດກໍພໍແລ້ວ ເອົາ ເອົາ ຄືວ່າຕຶກ ຂ້ອຍເຫັນໂທວັງອັນ ຂ້ອຍເອົາຜູ້ດຽວຂ້ອຍເອົາກ່ອນນີ້ເດີນະ ປາປີກໄກ່ນະ ແມ່ນຂ້ອຍເວົ້າດອກ ອັນນີ້ລົງກໍພໍລົງ ຫຼາຍປາປີກໄກ່ ຊິບໍ່ສູນແຮງປານໃດ ມື້ນີ້ຫ້ອຍບໍ່ຫັນບໍ່ໄດ້ໃດ ໜາວ ຈັກຢ້ານຈັກຫຍັງແລ້ວມັນສັ່ນເນາະ ຄັນໜາວແລ້ວຫົວກໍສັ່ນໄປ ຫົວໄປນຳກັນເບິດ ບໍ່ໄຫວເນາະ ບໍ່ໄຫວ ເອົາ ເອົາ ໂອເຄ ໂອເຄ ພີ່ນ້ອງເອີຍ ເວົ້າມ່ວນກັນເນາະ ເວົ້າເລື່ອງປູເລື່ອງປາ ຂຸດເສົາລະຄົວລະແຄ ເຊົາກິນຂອງບົງຂອງຫວານໄປ ເອົາ ສະບາຍດີເດີຊັ້ນເດີ ເອົາ ຢູ່ດີມີແຮງ ພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນ FC ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.